ມາຕໍ່ຈາກຄລິບທີ່ແລ້ວ, ເຮົາຮູ້ແລ້ວວ່າ go ແປວ່າໄປ, goes ກໍແປວ່າໄປ, ແຕ່ເຮົາຈະຮູ້ໄດ້ແນວໃດວ່າ ຄຳວ່າໄປຕົວທີໜຶ່ງກັບໄປຕົວທີສອງນີ້ແມ່ນມັນຕ່າງກັນ, ເຮົາໃຊ້ເວລາໃດ? ແມ່ນເຮົາມາທຳຄວາມເຂົ້າໃຈກັບໂຄງສ້າງຕົວນີ້ກ່ອນເນາະ. ໂຄງສ້າງນີ້ຈະເປັນໂຄງສ້າງປະໂຫຍກບອກເລົ່າທຳມະດາ, ເຊິ່ງມີໂຄງສ້າງແມ່ນ subject ບວກໃຫ້ verb ຊ່ອງທີໜຶ່ງ ບວກໃຫ້ object ເນາະ. ມາເບິ່ງຄວາມໝາຍຂອງມັນ, subject ກໍຄືຕົວປະທານ, ຕົວປະທານ. Verb ກໍຄືຄຳກຳມະ, object ກໍຄືຄຳປະກອບ ນີ້ເນາະ. ມັນຈະຄືກັບປະໂຫຍກໃນພາສາລາວເລີຍ. ໃນປະໂຫຍກທີ່ສົມບູນ ມັນຈະມີຄຳຕົວປະທານ ຫຼືວ່າຄຳຕົວຕັ້ງ, ຄຳກຳມະ ແລະ ຄຳປະກອບ. ພາສາອັງກິດກໍຄືກັນເນາະ, ມັນຈະມີ subject ຈະມີ verb ມີ object. Subject ຫຼືວ່າຕົວປະທານ ມັນຈະມີຈຳພວກນີ້, ມັນຈະເປັນ subject pronoun ເນາະ. ພາສາອັງກິດມັນຈະມີ I, you, we, they, he, she, it. I ນີ້ແປວ່າຂ້ອຍ, ແປໃສ່ທາງໜ້ານີ້ເດີ. You ແປວ່າເຈົ້າ, we ພວກເຮົາ, they ພວກເຂົາ, he ຜູ້ຊາຍ, she ຜູ້ຍິງ, it ມັນ ນີ້ເນາະ. ອັນນີ້ແມ່ນຄຳແປເປັນພາສາລາວ. ໃຫ້ເຮົາຈື່ເລີຍເນາະ, ຈື່ຕາຍຕົວເລີຍ. Verb, verb ແມ່ນຄຳກຳມະ, ຄຳກຳມະກໍຄືຄຳທີ່ມັນສະແດງການເຄື່ອນໄຫວ, ເຊັ່ນ ຄຳວ່າໄປ, ໄປສະແດງວ່າມັນເປັນການເຄື່ອນໄຫວແລ້ວເນາະ, ແມ່ນ go. ສັບຫຼັກໆມັນແມ່ນຕົວນີ້ນີ້ແຫຼະ, ມັນແມ່ນ go ນີ້ແຫຼະ. ແຕ່ວ່າເຮົາມາເບິ່ງຕົວປະທານພີ້, ຖ້າວ່າຕົວປະທານເປັນບຸລຸດທີສາມຈຳນວນໜ້ອຍ, ເວລາເຮົາສ້າງປະໂຫຍກ ແມ່ນເຮົາຈະມີການຕື່ມ s ຫຼືວ່າ es ໃຫ້ນີ້ເນາະ, verb ຊ່ອງທີໜຶ່ງນີ້ນະ, ເຮົາຈະມີການຕື່ມ s ຫຼືວ່າ es ໃສ່ບ່ອນ verb ນີ້, ເຊິ່ງມີໂຄງສ້າງມັນກໍຄື he ເນາະ ຜູ້ຊາຍ, she ຜູ້ຍິງ ກັບ it ນີ້ ແມ່ນເຮົາຈະມີການຕື່ມ es ຄຳສັບນີ້ເນາະ. ສະເພາະຄຳວ່າ go ນີ້ແມ່ນເຮົາຈະມີການຕື່ມ es ເຮົາຈຶ່ງອ່ານອອກເປັນ goes. ແລ້ວ I, I ນີ້ຈະແມ່ນ go, you go, we go, they go. ອັນນີ້ແມ່ນໂຄງສ້າງຂອງມັນແຍກເລີຍ. ສະເພາະຈຳພວກສາມຄຳນີ້ ມັນມັກຈະໄປນຳກັນໃນຮູບແບບໂຄງສ້າງໃດກໍແລ້ວແຕ່ເນາະ, ມັນຈະເປັນໝວດໜຶ່ງຕ່າງຫາກ. ເຂົາເອີ້ນວ່າບຸລຸດທີສາມຈຳນວນໜ້ອຍ. ຈຳນວນໜ້ອຍກໍຄື ຜູ້ຊາຍກໍໝາຍເຖິງຜູ້ຊາຍຄົນດຽວ, she ຜູ້ຍິງກໍໝາຍເຖິງຜູ້ຍິງຄົນດຽວ, it ມັນເປັນຈຳນວນໜ້ອຍ. ຄຳກຳມະເຮົາຈຶ່ງຈະມີການຕື່ມ s ຫຼືວ່າ es, ແຕ່ວ່າໂດຍສະເພາະສັບນີ້ແມ່ນເຮົາໄດ້ຕື່ມ es ເນາະ. ຈັກໜ້ອຍມັນຍັງຈະມີວິທີການຕື່ມ s ຫຼືວ່າ es ອີກຕ່າງຫາກອີກເນາະ. ສຳລັບ I, you, we, they, I ມັນຈະເປັນບຸລຸດທີໜຶ່ງ, ມັນເປັນຈຳນວນໜ້ອຍຢູ່ ແຕ່ວ່າມັນເປັນບຸລຸດທີໜຶ່ງ, ຄຳທີໜຶ່ງເລີຍເນາະ. ແມ່ນຈະເຂົ້າກັບພວກນີ້, ເຂົ້າກັບພວກຈຳນວນຫຼາຍນີ້ເປັນພິເສດເລີຍ ອັນນີ້ນະ. ບາດນີ້ພາກສ່ວນຄຳປະກອບ, ພາກສ່ວນຄຳປະກອບກໍຄືຄຳທີ່ເຮົາຈະມາຕໍ່ ແມ່ນຄຳທີ່ເຮົາຈະມາຕໍ່ນີ້. ຖ້າວ່າເຮົາຢາກສ້າງເປັນປະໂຫຍກສົມບູນ, ເຮົາກໍຕ້ອງຊອກເອົາຄຳປະກອບມາໃສ່ເນາະ. ຄຳປະກອບຕົວຢ່າງວ່າ I go ຂ້ອຍໄປ, ໄປຫຍັງ? ແມ່ນເຮົາເອົາຄຳສັບສະຖານທີ່ ຫຼືວ່າສິ່ງທີ່ເຮົາໄປຫັ້ນມາໃສ່ນີ້. ເຮົາມາເບິ່ງຕົວຢ່າງ example ຕົວຢ່າງເດີ, ຕົວຢ່າງ ຂ້ອຍໄປໂຮງຮຽນເນາະ, ຂ້ອຍໄປໂຮງຮຽນ. ຂ້ອຍພາສາອັງກິດແມ່ນ I ນີ້ເນາະ, ໄປພາສາອັງກິດ go, ໂຮງຮຽນ to school. ເອົາ to ມາໃສ່ ຍ້ອນວ່າມັນມາໃສ່ຕໍ່ໜ້າຄຳທີ່ເປັນສະຖານທີ່ນະ. I go to school ຂ້ອຍໄປໂຮງຮຽນ. ບາດນີ້ຖ້າວ່າເປັນພວກເຮົາ ພວກເຮົາໄປໂຮງຮຽນ ພວກເຮົາໄປໂຮງຮຽນ ພາສາອັງກິດກໍຈະເປັນ ນີ້ເນາະ ພວກເຮົາ we go to school ນີ້ we go to school. ບາດນີ້ຖ້າວ່າຜູ້ຊາຍ ຖ້າສົມມຸດວ່າຜູ້ຊາຍ ລາວຜູ້ຊາຍໄປໂຮງຮຽນ ພາສາອັງກິດເຮົາຈະຂຽນເປັນແບບນີ້ນະ ລາວຜູ້ຊາຍ he ໄປ ໄປນີ້ ນີ້ນະ ຈະເປັນ goes ນີ້ ເຮົາຈະບໍ່ໄດ້ເອົາ go ເຮົາຈະເອົາ goes. He goes to school ແບບນີ້. ອັນນີ້ແມ່ນທີ່ສຳຄັນແລ້ວ ກໍຄືໃຫ້ເຮົາຈື່ໂຄງສ້າງຕົວນີ້ໄວ້ເນາະ ຮູບຮ່າງຕົວນີ້ໄວ້ ຈື່ວ່າສີ່ອັນທາງເທິງນີ້ນະ ອັນນີ້ເຂົາເອີ້ນບຸລຸດທີໜຶ່ງ ບຸລຸດທີສອງ ບຸລຸດທີສາມເດ້ ບຸລຸດທີໜຶ່ງ ບຸລຸດທີສອງແມ່ນອັນນີ້ ບຸລຸດທີສາມແມ່ນອັນນີ້. ຈື່ໄວ້ວ່າສະເພາະບຸລຸດທີສາມນີ້ ທີສາມຈຳນວນໜ້ອຍນີ້ ມັນຈະໄດ້ມີການຕື່ມ s ຫຼືວ່າ es ໃສ່ verb ໃສ່ຄຳກຳມະ